ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາເຮັດໝາກຖົ່ວເນົ່າປ່ຽງ ຫຼືວ່າໝາກຖົ່ວເນົ່າແຜ່ນ. ອັນນີ້ກໍຈະເປັນແຜ່ນທີ່ວ່າເຮົາຕາກ ແລ້ວກໍມີນ້ຳມັນພືດ. ແຕ່ລະປີຂ້ອຍຈະເຮັດໄວ້ກິນກໍພີ່ນ້ອງ, ຮອດຍາມແດດນີ້ນະ, ຮອດຍາມແດດ ຫຼືວ່າຍາມຊັມເມີນີ້ ຂ້ອຍກໍຈະເອົາອອກມາຕາກ. ເພາະວ່າຂ້ອຍເຮັດແລ້ວກໍຂ້ອຍກໍເອົາໄວ້ຟຣີເຊີໄວ້ ໄວ້ເປັນປີວ່າຊັ້ນຊະ. ກ່ອນອື່ນເຮົາກໍເອົານ້ຳມັນທາມື ແລ້ວຂ້ອຍເອົາກວດນ້ຳນີ້ນະມາຕັດ ເຮັດເປັນບ່ວງແບບນີ້ ເຮັດເປັນບ້ອງເປັນບ່ວງແບບນີ້ ແລ້ວກໍເອົາໝາກຖົ່ວເນົ່າໃສ່. ຄືວ່າລະພີ່ນ້ອງເອີຍ, ເຮົາຢູ່ຕ່າງປະເທດນະ ເຮົາຊິໄປຊອກຊື້ມັນກໍຍາກ, ຕະຫຼາດເອຊອກເອເຊຍກໍບໍ່ຄ່ອຍຈະມີຂາຍ. ເພາະສະນັ້ນ ອັນນີ້ກໍຈະເປັນຂອງກິນຂອງອາຫານໄທທາງເໜືອເຮົາເນາະ ພີ່ນ້ອງທາງພາກເໜືອ. ເຮົາຕ້ອງໄດ້ເຮັດເອງກິນເອງໃດ໋ ຢູ່ຕ່າງປະເທດນະ. ຊິອາໄສວ່າຝາກມາແຕ່ເມືອງລາວບໍ ຫຼືວ່າຢູ່ຕ່າງລັດຕ່າງລີ ບໍ່ແທ້ບໍ່ວ່າກໍຈະບໍ່ມີຄົນເຮັດຫັ້ນນາ ເລື່ອງຂອງເລື່ອງກໍໄດ້. ສະນັ້ນແມ່ບ້ານກໍຕ້ອງໄດ້ເຮັດເອງກິນເອງ ວ່າຊັ້ນຊະ. ໝາກຖົ່ວເນົ່າແຜ່ນ ຫຼືວ່າແຕະຈຸ້ມນີ້ ມັນກໍເປັນອາຫານທີ່ວ່າ ເປັນອາຫານທີ່ແມ່ບ້ານມັກໆ ຊຸມເຈົ້າເອີຍ. ຕ້ອງໄດ້ເຮັດເອງກິນເອງ. ຂ້ອຍມີສູດໄວ້ເດີ ຢູ່ທາງຢູທູບກໍມີ ຫຼືວ່າຢູ່ເພຈນີ້ກໍມີ ເຂົ້າໄປເບິ່ງໄດ້ ວິທີເຮັດໝາກຖົ່ວເນົ່າແຜ່ນ ຫຼືວ່າໝາກຖົ່ວເນົ່າປ່ຽງນີ້ນະ. ຫຼັງຈາກລຽບຮ້ອຍແລ້ວ ເຮົາກໍໄປຕາກແດດ ອາໄສຍາມມີແດດນີ້ແຫຼະ. ປີໜຶ່ງກໍ 2-3 ເດືອນເທົ່ານັ້ນ ແດດຢູ່ບ່ອນລັດແມ່ບ້ານຢູ່ນີ້ນະ. ຊັ້ນດອກວ່າ ຫຼັງຈາກລຽບຮ້ອຍແລ້ວ ເຮົາກໍມາຕາກ ກໍຍັງດີທີ່ວ່າແມ່ບ້ານມີອັນຕາກແບບນີ້ ເພາະວ່າເພິ່ນເຮັດໃຫ້. ຈະໃຊ້ເວລາຕາກປະມານ 3-4 ມື້ພຸ້ນແຫຼະເດ້. ອັນນີ້ມື້ທີສອງຜ່ານໄປ ແລ້ວກະຂ້ອຍກໍຈະມາປີ້ນເພິ່ນ. ຂ້ອຍເຮັດໝ່ຳພ້ອມກໍພີ່ນ້ອງເອີຍ ເຫັນບໍ່? ເຮັດໝ່ຳ ໝ່ຳຊີ້ນງົວຫັ້ນນະ. ເຂົ້າໄປເບິ່ງໄດ້ເດີ ແມ່ບ້ານກໍລົງຄລິບໄວ້ໃຫ້ລຽບຮ້ອຍ ວິທີເຮັດໝ່ຳ ວິທີເຮັດໝ່ຳຊີ້ນງົວ ແລ້ວກໍວິທີເຮັດໝາກຖົ່ວເນົ່າ ແມ່ບ້ານລົງຄລິບໄວ້ໃຫ້ລຽບຮ້ອຍແລ້ວ. ເຂົ້າໄປເບິ່ງ ແລ້ວກໍຕາມສູດໄດ້ ຮັບຮອງວ່າເປັນແນ່ນອນ. ຫຼັງຈາກຕາກແດດໄປໄດ້ສອງມື້ ເຮົາກໍມາປີ້ນທ້ອງ ປີ້ນໄສ້ ປີ້ນຄວາມ ປີ້ນຫງາຍເພິ່ນ. ອັນນີ້ເປັນມື້ທີສີ່ ກໍຖືວ່າແຫ້ງດີວ່າຊັ້ນຊະ. ຊ່ວງນີ້ອາກາດຢາກແດດໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍເອົາໄປປະ ໃສ່ຖົງຊິບລັອກ ແລ້ວກໍໄປໃສ່ຟຣີເຊີໄວ້ ໄວ້ກິນດົນເປັນປີໆໄດ້ວ່າຊັ້ນຊະ. ເຮັດເອງກິນເອງເດ້. ແຫ້ງແລ້ວເດ້. ຫຼັງຈາກນັ້ນແມ່ບ້ານຈະເອົາໄປປີ້ງ ແລ້ວມາໃຫ້ພີ່ນ້ອງເບິ່ງວ່າມັນໜ້າຕາອອກມາຈະເປັນແບບໃດ. ໝ່ຳ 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 ແຫ້ງຄັກແຫ້ງແນ່. ຂ້ອຍກໍເຮັດເທື່ອລະໜ້ອຍໄວ້ກິນຫັ້ນນາ ອາໄສຍາມມີແດດວ່າຊັ້ນຊະເດ້. ຫຼັງຈາກແມ່ບ້ານປີ້ງສຸກແລ້ວ ໜ້າຕາອອກມາຈະເປັນແບບນີ້ ແຕະຈຸ້ມ ໝາກຖົ່ວເນົ່າປ່ຽງ ຂອງມັກແມ່ບ້ານ ແຊບຄັກແຊບແນ່ພີ່ນ້ອງເອີຍ. ຂ້ອຍບໍ່ໄດ້ແຕ່ງກິນໂຊ ແຕ່ວ່າຂ້ອຍກໍຢູ່ລ້າບໍ່ເປັນຫັ້ນນະ ຂ້ອຍກໍຕ້ອງໄດ້ມີແນວເຮັດ ຊຸມເຈົ້າເອີຍ. ເດ້ ໝ່ຳກໍແຊບຄັກແຊບແນ່. ໝ່ຳນີ້ປະມານ 7-8 ມື້ ຂ້ອຍເຮັດຫັ້ນນະ ແລ້ວຂ້ອຍກໍເອົາມາຕາກ ຕາກກໍປະມານ 4 ມື້ ໜ້າຕາອອກມາກໍຈະປະມານນີ້ ແຊບຄັກແຊບແນ່. ມັກອັນໃດກໍເຮັດອັນນັ້ນຫັ້ນລະເນາະ ຂອງກິນເຮົາທີ່ເຮົາມັກພີ່ນ້ອງເອີຍ ຈະປະມານນີ້. ໂອເຄ ໄປກ່ອນເດີພີ່ນ້ອງ ບາຍບາຍ.